ເນີ້ຍ ນ້ອງແປ້ງ ຜູ້ຍິງໂຕນ້ອຍໆ ທີ່ເກັ່ງແຮງ ເປັນເຖິງອິນຟູ ເຈົ້າຂອງແບຣນ ແລະກໍເປັນເຈົ້າຂອງໂຄງການດິນຈັດສັນນຳອີກ. ລ່າສຸດນ້ອງແປ້ງເຊີນມາວ່າໃຫ້ໄປຮ່ວມງານເປີດໂຕໂຄງການດິນຈັດສັນ 17 ເຮັກຕາ. ຟັງແຕ່ວິດ ບຸນໂຮຄິດວ່າ 17 ໄຮ່ ແຕ່ບໍ່ແມ່ນທຸກຄົນ 17 ເຮັກຕາ. ແລະຂອງຂວັນທີ່ບຸນໂຮເລືອກມາໃຫ້ນ້ອງ ກໍຄືປຶ້ມເຫຼັ້ມນີ້ເລີຍ ຂາຍດ້ວຍຈິດຕະວິທະຍາ ເພາະການເຂົ້າໃຈຄົນຄືຈຸດເລີ່ມຕົ້ນຂອງການຂາຍທີ່ດີ. ເຫດຜົນທີ່ເລືອກປຶ້ມຫົວນີ້ມາໃຫ້ນ້ອງແປ້ງ ເພາະວ່ານ້ອງເປັນຄົນທີ່ມັກພັດທະນາຕົວເອງ ບໍ່ຢຸດທີ່ຈະຮຽນຮູ້. ຈື່ໄດ້ຕອນທີ່ນ້ອງແປ້ງມາຮຽນນຳ ນ້ອງບອກວ່າ ຖ້າມີງານສຳມະນາກ່ຽວກັບການພັດທະນາຕົວເອງໃຫ້ຊວນນ້ອງແດ່ເດີ. ນອກຈາກນ້ອງແປ້ງມັກພັດທະນາຕົວເອງແລ້ວ ນ້ອງຍັງບໍ່ລືມທີ່ຈະພັດທະນາທີມງານນຳ. ບອກໄດ້ເລີຍວ່ານ້ອງມີຄວາມເປັນຜູ້ນຳສູງເລີຍ. ຖ້າຈະສະຫຼຸບໃຫ້ຂໍ້ຄິດໃນຄລິບນີ້ ສຳລັບໃຜທີ່ເຫັນນ້ອງແປ້ງເປັນໄອດອລ ນັ້ນກໍຄື ໜຶ່ງເລີຍ ນ້ອງເປັນຄົນທີ່ມັກຮຽນຮູ້ພັດທະນາຕົວເອງຕະຫຼອດ. ສອງ ນ້ອງເປັນຄົນທີ່ມັກລົງມືເຮັດທັນທີແບບບໍ່ມີຂໍ້ອ້າງ. ທຸກທີຄືຄອນເທັນ ຖ້າຜູ້ໃດຢູ່ໃກ້ນ້ອງຈະຮູ້ໄດ້ເລີຍວ່ານ້ອງຈະຈັບກ້ອງມາຖ່າຍຄລິບຕະຫຼອດ. ອັນນີ້ເປັນສະເໜ່ແຮງ. ສາມ ນ້ອງເປັນຄົນຊ່າງສັງເກດ ມັກປັບປຸງຕົວເອງຢູ່ຕະຫຼອດເວລາ. ອັນນີ້ຄືຂໍ້ດີ. ສັງເກດວິດີໂອທີ່ນ້ອງຖ່າຍ ບໍ່ວ່າຈະເປັນການຖ່າຍແສງຕ່າງໆ ດີຂຶ້ນຕະຫຼອດເລີຍ. ຂໍ້ທີສີ່ ຂໍ້ນີ້ຄືສຳຄັນແຮງ ຄືນ້ອງແປ້ງເປັນຄົນທີ່ມີວິໄນສຸດໆ. ຖ້າຜູ້ໃດທີ່ຕິດຕາມນ້ອງແປ້ງຈະຮູ້ເລີຍວ່ານ້ອງແປ້ງລົງຄລິບຕໍ່ເນື່ອງ ແບບຈະເຫັນນ້ອງລົງຕະຫຼອດ ບໍ່ເຄີຍຂາດເນາະ. ແລະນີ້ແຫຼະຄືຜົນລັບທີ່ນ້ອງໄດ້ ນັ້ນກໍຄືຄວາມສຳເລັດທີ່ຫຼາຍໆຄົນສົງໄສແມ່ນບໍ່? ບອກໄດ້ເລີຍວ່າຜູ້ທີ່ຟັງມາຮອດຕອນນີ້ນີ້ນະ ລອງໄປສັງເກດຕົວເອງເບິ່ງວ່າເຮົາໄດ້ເລີ່ມຈັກຂໍ້ແລ້ວເນາະ ໃນສີ່ຂໍ້ທີ່ເວົ້າມາ. ລອງພິມມາແລກປ່ຽນກັນໄດ້ເດີ.